ລູກໄດ້ຍິນເພິ່ນວ່າແຕ່ກ່ອນ ກ່ອນເພິ່ນຊິເສຍນະ ກ່ອນອາຈານໃຫຍ່ເພິ່ນຊິເສຍ ວ່າຂໍຝາກເພິ່ນນີ້ກັບບ້ານກັບເມືອງນີ້ເນາະ. ອາຈານພອນໄຊນີ້ ອາຈານ ໂອ້ ເບິ່ງໄດ໋ລະວ່າ ໂດຍ ຄັນວ່າເບິດບຸນແລ້ວກໍເບິ່ງໄດ້ ຢ່າປະຢ່າວາງໄດ໋ລະວ່າ ລູກຂ້ອຍໄດ໋ພຸ້ນ. ໂອ້ ກ່ອນຊາດກ່ອນທີ່ເປັນພໍ່ຂ້ອຍລະວ່າ. ໂອ້ ຂ້ອຍລ້ຽງແລ້ວເພິ່ນແລ້ວ ບໍ່ປະລະວ່າ ວ່າອາຈານທຸກແລ້ວຊິໄປວ່າงั้ນ ກໍປ່ອຍປະ ໄປຕອກເຮັດລາວ ລາວຈະມາບາບົນ ໂດຍ ຂໍບວດຄືນເນາະ. ເບິ່ງ ອາຈານໃຫຍ່ເພິ່ນວ່າພໍ່ເພິ່ນເນາະ ແຕ່ຊາດກ່ອນເນາະ. ເອີ ແມ່ນ. ໂອ້ ປະຈຳຢູ່ວັດເລີຍ. ລາວຈັ່ງວ່ານັບຖືທະຫານມາ ໂດຍ ວ່າສັກສິດໄດ້ແຕ່ກ່ອນ ໂອ້ຍ ວັດຫັ້ນ. ໂອ້ ແຕ່ວ່າເຂົາເອົາໂຕໂອ ໂດຍ ເອົາໂຕນີ້ ແກ້ວມາໃສ່ ນີ້ແມ່ນຮູບປັ້ນເພິ່ນເນາະ. ຮູບປັ້ນເພິ່ນ ເອົາໂຕມາໃສ່ບ້ານນີ້ຊື່ ຮູບປັ້ນອາຈານຄູໝັ້ນ ສີສົມສຸກ. ແຕ່ຫຼຽນລາວກໍຍັງ ຫໍແຈກເພິ່ນ ເພິ່ນສ້າງຫຼຽນຈັກລຸ້ນ ຫຼຽນເພິ່ນພໍ່? ລຸ້ນດຽວ. ໂອ້ ລຸ້ນຕອນຈູດສົບເພິ່ນຫັ້ນເນາະ. ໂອ້ ຫຼາຍພັນຫຼຽນເດ້ເນາະພໍ່ເນາະ. ໂອ້ ຫຼາຍພັນ ຢູ່ນີ້ໝົດໄປ ແຕ່ວ່າຈັກຕົກຢູ່ມືໃຜເນາະ. ເຂົາມານຳຊື້ເອົາ ຫຼຽນລະລ້ານ ຫຼຽນລະລ້ານໝົດ. ແມ່ໃຫຍ່ຢູ່ກັບນີ້ເດ້ເນາະ ຢູ່ກັບບ້ານນີ້ເນາະ. ບ້ານສົງໃຫຍ່. ເຮັດກະເຂງໃຫຍ່ບໍ່ແມ່ເຈົ້າເຮັດນີ້? ນະ ເຂງໃສ່ກະປຸ້ນ. ໂອ້ ເຂງໃສ່ກະປຸ້ນ ເຮັດຂາຍເຂົາບໍ່? ເອີ. ໂອ້ ຂາຍເຂົາ. ບ້ານສົງມີເຮືອມີຫຍັງຄັກແນ່ເນາະແມ່ເນາະ ເຮືອປະເພນີຍາມເພິ່ນລົງແຂ່ງລົງຫຍັງເນາະ. ໂອ້ ເຮືອຊ່ວງບໍ່? ໂດຍ ເຮືອຊ່ວງ ມີຢູ່ໃນ ໂອ້ ໂຮງຍາ. ໂດຍ ໂດຍ. ໂອ້ ກຸຕິໂຕນີ້ເກົ່າແກ່ດີເນາະແມ່ເນາະ ໂຕແມ່ວ່າເນາະ. ເກົ່າແກ່ດີ. ແມ່ເກີດຂຶ້ນມາກໍເຫັນໂລດເນາະ. ຂຶ້ນມາກໍເຫັນໂລດ. ສະເພາະມັນ ຫຍ້າມັນແຫ້ງໝົດເນາະ ບໍ່ມີຄູບາຢູ່ເນາະແມ່ເນາະ. ມີແລ້ວບໍ່? ມີບໍ່? ມີ ອາຈານ ໂອ້ ມີຢູ່ ບໍ່? ຢູ່ກຸດທາງເຂົ້າມານີ້. ເພິ່ນເຮັດກຸດ ເພິ່ນເຮັດໃໝ່. ເຮືອນຜູ້ເພິ່ນຊື່ລຸ້ນຄົນບໍ່ເຕັມຫັ້ນຢູ່ເບື້ອງໃດແມ່? ເຮືອນລາວແຕ່ກ່ອນ ຢູ່ໃຕ້ພຸ້ນ. ໂອ້ ຢູ່ເບື້ອງໃຕ້. ພໍ່ແມ່ເພິ່ນເສຍໝົດ ເພິ່ນຢູ່ນຳເອື້ອຍນ້ອງບໍ່ແມ່ ແຕ່ກ່ອນ? ແມ່ນ. ແມ່ນ ລະວ່ານ້າສາວນີ້. ໂອ້ ອາຈານໃຫຍ່ ອາຈານໃຫຍ່ ອາຈານຄູໝັ້ນເນາະ ເພິ່ນເຫັນເພິ່ນກໍເລີຍຂໍມາລ້ຽງຢູ່ວັດເນາະ. ເປັນລູກລ້ຽງເພິ່ນເລີຍເນາະແມ່ເນາະ. ເປັນລູກລ້ຽງເພິ່ນ. ໄດ້ຍິນເຂົາວ່າຕອນເພິ່ນຊິເສຍ ເພິ່ນຝາກນຳພໍ່ແມ່ພີ່ນ້ອງບ້ານ ໝົດບ້ານນີ້ວ່າໃຫ້ເບິ່ງແຍງລາວ. ແມ່ນ. ແມ່ນບໍ່ແມ່? ແມ່ນ. ໂອ້. ເພິ່ນເມືອງແຫຼະ ເບິ່ງວັດວາສາສະໜານີ້ແຫຼະ. ຊື່ເພິ່ນທ້າວລຸ້ນເນາະແມ່ເນາະ. ອາຍຸລາວຢາກເຂົ້າແລ້ວ 50 ເນາະແມ່ເນາະ. ບໍ່ໄດ້ ບໍ່ໄດ້ ຍັງນ້ອຍຫຍັງເນາະ. ໂອ້. 50 50 ປາຍ 60 ກໍໄດ້. ເພິ່ນມັກຊື້ເລກເນາະ. ບິນໄປຕາມພາສາມັນຫັ້ນລະ ຜູ້ລະພັນ ຜູ້ລະພັນ 2000. ພີ່ນ້ອງເພິ່ນກໍມີບໍ່ດຽວນີ້ແມ່? ມີ. ເອີ ຫາກເຂົາບໍ່ໄດ້ເອົາເມືອຢູ່ເຮືອນຢູ່ຊານເນາະ. ບໍ່. ມັນບໍ່ເມືອແລ້ວ ມັນເຄີຍຢູ່ພີ້ລະ. ເຄີຍຢູ່ນຳອາຈານແຕ່ນ້ອຍເນາະ. ເອື້ອຍມັນກໍເອົາຜົວ ແຕ່ 5-6 ປີບໍ່ແມ່ ເພິ່ນເອົາມາລ້ຽງ? ອາຈານບໍ່? ໂດຍ. ໂອ້ຍ ຫຼາຍປີແລ້ວເນາະ. ວ່າອາຍຸຜູ້ຊື່ລຸ້ນນະ ແຕ່ລາວ 5-6 ປີພຸ້ນເນາະ ເຂົາເອົາມາລ້ຽງ. ຊິປະມານນັ້ນແຫຼະ. ເອີ ເອົາແຕ່ນ້ອຍເນາະ. ເອົາມາຢູ່ແຕ່ນ້ອຍ. ເອົາມາຢູ່ແຕ່ນ້ອຍໆ. ຂອງພໍ່ແມ່ ພໍ່ແມ່ລາວເສຍເນາະ. ແມ່ນ. ເສຍຊີວິດໝົດ. ເສຍຊີວິດເບິດ. ເປັນຜູ້ໄປນຳບ້ານນຳ ໂດຍ ໂດຍ ໂດຍ. ມັນກໍໄດ້ ນຳບ້ານນຳບ້ານ. ໂດຍ. ຄອກແບ້ແມ່ບໍ່ນີ້? ແມ່ນແຫຼະ. ລ້ຽງແບ້ຫຼາຍເນາະແມ່ເນາະ ຄອກໃຫຍ່ແທ້. ກໍບໍ່ຫຼາຍດອກ. ໂດຍ ໂດຍ. 10 ໂຕ. ແມ່ໃຫຍ່ຊື່ຈັ່ງໃດແມ່? ແມ່ວຽງ. ແມ່ວຽງ. ໂອ້ ຢູ່ກັບບ້ານສົງເນາະ. ແມ່ເຮັດນາເນາະ ອາຊີບເນາະ ຢູ່ນີ້ເນາະ. ເຮັດນາແຫຼະ. ເຮັດນາຈັ່ງໃດຊິໄດ້ກິນ. ອາຊີບເຮັດນາເນາະ. ເຮັດນາມັນກໍຍັງບໍ່ກຸ້ມກິນ. ໂດຍ ໂດຍ. ໄດ້ຊື້ເຂົ້າກິນ. ເຢັນເນາະ ບ່ອນນັ່ງແມ່ເນາະ ຢູ່ກັບແຄມນ້ຳເຊໂລດ ແຄມກັບນ້ຳເຊໂດນໂລດນີ້. ຫາກິນຫາຢາກ ປູປານີ້ກໍຊິມີຫຼາຍເນາະແມ່ເນາະ. ກໍພໍໄດ້ກິນຢູ່. ແມ່ນ້ຳເຊໂດນ ນີ້ທຸກຄົນ ດ້ານໃນເດີ ນີ້ຜັກຕູໂກງເນຍ ຜັກຕູນ້ອຍ ຍ່າງອອກໄປບ້ານ ນີ້. ໂຕນີ້ຊິເປັນກຸຕິໃຫຍ່ ກຸຕິແຕ່ຄາວຕັ້ງວັດທຳອິດພຸ້ນແຫຼະ ເປັນກຸຕິເກົ່າແກ່ ໃຫຍ່ເປັນໃຫຍ່ເດ້ກຸຕິນີ້ທຸກຄົນ ແຕ່ວ່າມັນເປັນກຸຕິແຕ່ຄາວຕັ້ງວັດ ກຸຕິເກົ່າທຸກຄົນ ນີ້ ດ້ານໃນວັດເພິ່ນທຸກຄົນ ໂອ້ ນີ້ ດ້ານນີ້ຊິເປັນຫໍແຈກເດີ ນີ້ ຫໍແຈກໃຫຍ່ຢູ່ເດ້ທຸກຄົນ ຫໍແຈກ ນີ້ ຫໍແຈກບ້ານສົງ ບ້ານສົງໃຫຍ່ທຸກຄົນ ນີ້ ຫໍແຈກເດີ ນີ້ ຫໍແຈກເພິ່ນ ນີ້ ຫໍແຈກ ຫໍແຈກ ນີ້ ດ້ານນັ້ນກໍຊິເປັນຫໍພະພຸດທະຮູບ ນີ້ກໍຊິເປັນຫໍຮູບປັ້ນຂອງອາຍາທ່ານກຸມານສີສົມສຸກ ກຸຕິເກົ່າແກ່ທຸກຄົນ ນີ້ ພາຍໃນວັດບ້ານສົງເດີ ນີ້ ໜ້າຈະເປັນ 100 ປີພຸ້ນແຫຼະທຸກຄົນ ກຸຕິເພິ່ນ ເບິ່ງແຕ່ຮ່ອງຮອຍແຕກແຫງໝົດນີ້ ກຸຕິແຕ່ຄາວຕັ້ງວັດພຸ້ນແຫຼະ ຕາມເບິ່ງ ແຕ່ຄາວຕັ້ງວັດພຸ້ນຈັກນີ້ ອໍ ໂທ້ ໂຮງໄມ້ດູ່ນີ້ທຸກຄົນ ນີ້ ເປື່ອຍໝົດ ໜ້າຈະເປັນໂປ່ງໄມ້ດູ່ ເກົ່າເປັນເກົ່າເລີຍທຸກຄົນ ໂປ່ງຢູ່ວັດບ້ານສົງເດີ ເພິ່ນຍັງນຳໃຊ້ຢູ່ເດ້ນີ້ ເບື້ອງນີ້ຊິເປັນຫໍລະຄັງ ຫໍກອງເພິ່ນທຸກຄົນ ຫໍກອງ ໂອ້ ສູງນີ້ສູງເລີຍ ເຈົ້າຊື່ລຸນເນາະ ສາທຸເພິ່ນເດ້ ໂດຍ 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 ນີ້ແມ່ນຮູບປັ້ນພໍ່ໃຫຍ່ກຸມານເນາະ ຮູບປັ້ນເພິ່ນ ເຈົ້າອັນຢູ່ວັດຈັກປີແລ້ວ? ວ່າ ຢູ່ແຕ່ນ້ອຍພຸ້ນບໍ່? ຢູ່ແຕ່ນ້ອຍໆພຸ້ນເນາະ? ແມ່ນ ເຈົ້າຢູ່ວັດນັ້ນຢູ່ແຕ່ນ້ອຍໆພຸ້ນເນາະ? ຍັງນ້ອຍ ແຕ່ກີ້ໃຫຍ່ແລ້ວ ອາຈານເພິ່ນເອົາມາລ້ຽງເນາະ? ຖືວ່າປະຈຳຢູ່ນີ້ເນາະ? ໃສ ເຈົ້າຢູ່ກຸດໃດ? ຮະ? ເຈົ້າຢູ່ກຸດໃດ ກຸດນີ້ບໍ່? ໂອ້ ຢູ່ກຸດນີ້ ຢູ່ກັບວັດ ຢູ່ກັບວັດເລີຍເນາະ? ຈັກປີແລ້ວອາຍຸດຽວນີ້? ຮະ? ອາຍຸໄດ້ຈັກປີແລ້ວ? ວ່າ ຈື່ຢູ່ບໍ່? 50 ປາຍເດ້ 50 ປາຍແລ້ວ 50 ປາຍແລ້ວ ເຊົາຍ່າງໄປໃນເມືອງແລ້ວບໍ່? ຮະ? ເຊົາຍ່າງໄປແຖວບ້ານແຮ່ບ້ານແກ່ແລ້ວບໍ່? ບໍ່ໄດ້ໄປ ໄປເລື້ອຍໆ ແກ່ໄປເລື້ອຍໆ ຍ່າງໄປບໍ່? ບໍ່ ຂີ່ລົດ ໂອ້ ຂີ່ລົດໄປ ບອກເລກເຂົາຖືກຢູ່ບໍ່? ຮະ? ບອກເລກເຂົາຖືກຢູ່ບໍ່? ໂອ້ຍ ຖືກເລື້ອຍໆ ເຂົາຖືກຫຼາຍ ບໍ່? ໂອ້ ຖືກຫຼາຍ ມື້ນີ້ບອກແມງກະເບືອເນາະ ໂອ້ ໃຜໃຫ້ເງິນຊື້ເລກ? ຮະ? ໃຜໃຫ້ເງິນຊື້ເລກ? ໃຜ? ໃຜໃຫ້ເງິນເຈົ້າໄປຊື້ເລກຫັ້ນ? ຖາມຜູ້ຄົນ ໂອ້ ເພິ່ນບໍ່ເຂົ້າໃຈປານໃດເນາະ ນອນຢູ່ກຸຕິນີ້ເນາະ ຍາມເຖົ້າຄືວ່າອີ່ຕົ້ນນີ້ແຫຼະ ເພິ່ນນີ້ຊື່ລຸນເນາະພໍ່ເນາະ ແສງອະລຸນ ອາຈານເພິ່ນເຫັນເພິ່ນຢູ່ໃສຈັ່ງວ່າເອົາເພິ່ນມາລ້ຽງພໍ່? ໄປບິນບາດແລ້ວເຂົາມາເຫັນຫ້ອຍເຂົາວ່າ ແລ້ວບອກອີ່ພໍ່ຂ້ອຍນະ ຊາດກ່ອນຊິເປັນອີ່ພໍ່ຂ້ອຍລະວ່າ ໂອ້ ເພິ່ນເວົ້າ ຂໍສາຂໍນຳອີ່ພໍ່ໝັ້ນເດ້ ເພິ່ນນີ້ບໍ່ເວົ້າວ່າພໍ່ຂ້ອຍຊາດກ່ອນ ແລ້ວກໍມາລ້ຽງແຕ່ນ້ອຍພຸ້ນແຫຼະ ແຕ່ຂີ້ມູກໄຫຼເຕັມທີ່ແລ້ວ ມັນຍັງເດັກນ້ອຍ ໄປຕອກຕ່ອຍຍ່າງໄປສົ່ງອຸດົມ ສົ່ງພຸ້ນແຫຼະ ສົ່ງອຸດົມ ໂດຍ ທາງຫຍັງ ບ້ານທົ່ງຈານເກົ່າໄປ ຕອກຕ່ອຍແລ້ວ ຍາມເຖົ້າ ແລ້ວກໍສ່ຳລູກໄດ້ລ້ຽງແຕ່ນ້ອຍ ເນາະ ເພິ່ນປະຈຳຢູ່ວັດເລີຍເນາະພໍ່ເນາະ ຢູ່ວັດເລີຍແຫຼະ ລູກໄດ້ຍິນເພິ່ນວ່າແຕ່ກ່ອນ ກ່ອນເພິ່ນຊິເສຍນະ ກ່ອນອາຈານໃຫຍ່ເພິ່ນຊິເສຍ ວ່າຂໍຝາກເພິ່ນນີ້ກັບບ້ານກັບເມືອງນີ້ເນາະ ອາຈານພອນໄຊນີ້ ອາຈານ ໂອ້ ເບິ່ງໄດ້ລະວ່າ ໂດຍ ຄ ຄັນວ່າເບິດບຸນແລ້ວກໍເບິ່ງໄດ້ ຢ່າປະຢ່າວາງໄດ໋ ລາວວ່າ ລູກຂ້ອຍໄດ໋ຜູ້ນີ້. ໂອ້ ກ່ອນຊາດກ່ອນເປັນພໍ່ຂ້ອຍ ລາວວ່າ. ໂອ້ ຂ້ອຍລ້ຽງແລ້ວເພິ່ນແລ້ວ ບໍ່ປະ ລາວວ່າ. ວ່າອາຈານທຸກແລ້ວຊິໄປວ່າຊັ້ນ ກໍປ່ອຍປະ ກໍໄປຕອກເຮັດລາວ ລາວຈະມາບາບົນ ຂໍບວດຄືນເນາະ. ເບິ່ງ ອາຈານໃຫຍ່ເພິ່ນວ່າພໍ່ເພິ່ນເນາະ ແຕ່ຊາດກ່ອນເນາະ. ເອີ ແມ່ນ. ໂອ້ ປະຈຳຢູ່ວັດເລີຍ. ລາວຈັ່ງວ່ານັບຖືທະຫານມາ ໂດຍ ວ່າສັກສິດໄດ້ແຕ່ກ່ອນ. ໂອ້ຍ ວັດຫັ້ນ. ໂອ້ ແຕ່ວ່າເຂົາເອົາໂຕ ໂດຍ ເອົາໂຕນີ້ ນີ້ແມ່ນຮູບປັ້ນເພິ່ນເນາະ. ຮູບປັ້ນເພິ່ນ ເອົາໂຕມາໃສ່ບ້ານນີ້ຊື່ ຮູບປັ້ນອາຈານກຸມັນ ສີສົມສຸກ. ແຕ່ຫຼຽນລາວກໍຍັງ ຫໍແຈກເພິ່ນ ເພິ່ນສ້າງຫຼຽນຈັກລຸ້ນ ຫຼຽນເພິ່ນພໍ່? ລຸ້ນດຽວ. ໂອ້ ລຸ້ນຕອນຈູດສົບເພິ່ນຫັ້ນເນາະ. ໂອ້ ຫຼາຍພັນຫຼຽນເດ້ເນາະພໍ່ເນາະ. ໂອ້ ຫຼາຍພັນ ຢູ່ນີ້ໝົດໄປ ແຕ່ວ່າຈັກຕົກຢູ່ມືໃຜເນາະ. ເຂົາມານຳຊື້ເອົາຫຼຽນລະລ້ານ ຫຼຽນລະລ້ານໝົດ. ໂອ້ ຈົນວ່າບໍ່ຢາກເຫຼືອພຸ້ນແຫຼະ ຄັນຜູ້ຮັກສາໄວ້ຈັ່ງໃດ. ກຸຕິນີ້ແຕ່ຍຸກວັດທຳອິດພຸ້ນແຫຼະເນາະພໍ່ເນາະ. ໂອ້ຍ ແຕ່ເຮັດວັດທຳອິດເນາະ. ວັດທຳອິດນີ້ແຫຼະ. ໂອ້ ຍັງບໍ່ເຖົ້າແລ້ວເນາະ. ໂດຍ ໂດຍ. ກໍຄິດວ່າບໍ່ໄດ້. ອາຈານໃຫຍ່ກຸມັນນີ້ເພິ່ນຄົນບ້ານໃດພໍ່? ຄົນກະບ້ານ. ຄົນກະບ້ານເນາະ. ເອີ ແຕ່ວ່າເພິ່ນບວດແຕ່ນ້ອຍໆເນາະ. ແຕ່ນ້ອຍ ແຕ່ພະຄຸມລາກທີ່ດິນ. ໂອ້ ຈົນຮອດອາຍຸ 80 ປາຍ. ໂອ້ ເພິ່ນ 70 ປາຍກວ່າພັນສານະ. ໄດ້ຍິນປະຫວັດເພິ່ນເຂົາເລົ່າວ່າ ໝາວໍ້ຄົບເພິ່ນບໍ່ເປັນຫຍັງ? ບໍ່ເຂົ້າດອກ. ບໍ່ເຂົ້າເນາະພໍ່ເນາະ. ປະຫວັດເພິ່ນ ຄັກແລ້ວ. ເອີ ຄວາມຂັງກໍສົມຄວນແລ້ວຢູ່ດອກ. ຕອນຈູດສົບເພິ່ນຄືຊິປະມານປີ 2001 ບໍ່ເນາະ ຫຼືວ່າ 2000 ເນາະພໍ່? ໝ່ອງ 2000 ເນາະ. ເພາະວ່າລູກເຄີຍມາຮ່ວມຢູ່. 2000 ໂອ້ຍ ເຄີຍມາຢູ່ ເປັນຈົວນ້ອຍແຕ່ກ່ອນ. ເຖິງແລ້ວວະ ແມ່ນ. ໂອ້ ດົນຫຼາຍກໍບໍ່ຈັກ. ໂດຍ ໂດຍ ໂດຍ. ແຕ່ຄາວລາວເສຍມາກໍຮອດໄດ້ ໄຟຟ້າເຮົາເຂົ້າບໍ່ໄດ້ພໍ 2 ເດືອນນະ ພໍດີລາວເສຍ. ໂອ້ ເສຍໄດ້. ໂດຍ ໂດຍ ໂດຍ. ຢູ່ວັດນີ້ຈັກອົງພໍ່? ສາມ ສາມອົງ. ບໍ່ຫຼາຍປານໃດເນາະ. ບໍ່ມີ. ໂອ້ ໄປນັ້ນກໍຊິອອກໝົດເລີຍ. ພໍ່ບວດດົນເຕີບແລ້ວຫວາ? ແຕ່ປີກາຍ. ຢູ່ວັດເລີຍເນາະ. ບໍ່ໄດ້ເຂົ້າແລ້ວ ຊິໄປທາງໃດ? ໂດຍ 60 ກວ່າແລ້ວ. ກົກໄມ້ກໍຫຼາຍເນາະພໍ່ເນາະ. ເອີ ຮົ່ມເຢັນດີເດ້. ໃຜກໍໄດ້ ໃຜກໍໄດ້ໝົດແລ້ວກໍເຊົາແລ້ວ. ໂອ້ ເຂົ້າວັດເຂົ້າວາດີແລ້ວ. ພໍໃຈຈະວ່າຕັດສິນໃຈມາຢູ່ມາບວດ. ແລ້ວຈະໄດ້ເພິ່ນວ່າເຮົາເຄີຍປະສົບປະການຄວາມສູ້ທຸກສູ້ຍາກ ໃຊ້ຊີວິດທັງຫຼາຍເດີ. ໂອ້ ລູກແປດເກົ້າຄົນ ໄປໃຜໄດ້ເຄີຍໝົດເດີ ຄືຜູ້ເຖົ້າແລ້ວເຂົາ. ແມ່ເດ້ລະ? ແມ່ເພິ່ນກໍແຍກທາງກັນ. ໂອ້ ເອົາຜົວເຂົາກໍມາບວດ. ແຍກທາງກໍດົນແລ້ວບໍ່ ພໍ່ຈັ່ງມາບວດ? ໂອ້ຍ ແຕ່ປີ 6 7 ປີ 7 ປີຄາ. ແລ້ວພໍ່ຈັ່ງມາບວດຢູ່ວັດເນາະ. ເຂົາບວດຢູ່ວັດ. ໂດຍ ໂດຍ. ມັນຮອດຍາມກ່ອນ ຄືຈະບວດເອງນະ ແຕ່ກີ້ວ່າຊິບວດບໍ່ໄດ້ນະ. ບຸນບວດມັນມາຮອດແລ້ວເນາະພໍ່ເນາະ. ໂອ້ ມາຮອດຄືຈະບວດແຮງແລ້ວ ໂທຫາລູກ ບວດກໍບວດຕິພໍ່. ໂດຍ. ດີແລ້ວຈະບວດ ເຂົາເຈົ້າຈະໄປສູ່ທີ່ທົ່ວແດນ ເອົາຄົນອື່ນໄປແລ້ວເນາະ. ໂດຍ ໄຮ່ນາມອບໃຫ້ລູກໃຫ້ເຕົ້າໝົດເນາະພໍ່ເນາະ. ໝົດ ເຮືອນຊານບ້ານຊ່ອງ ເລີກທະຫານມາກໍສຸດ. ໂອ້ ລູກເຕົ້າເດີ. ຕັດສິນໃຈມາຢູ່ວັດກໍດີຢ່າງໜຶ່ງເນາະພໍ່ເນາະ ມາບວດ ເຮັດບຸນເຮັດສິນ. ຄິດວ່າເຮົາ ຖືວ່າຮູບປັ້ນເພິ່ນນີ້ເຂົ້າໄປກາບໄຫວ້ໄດ້ເນາະພໍ່ເນາະ. ໄດ້. ໂອ້ ໃນທູບທຽນນີ້ໝົດ. ໂດຍ ໂດຍ. ນີ້ເບື້ອງຫຼັງຊິເປັນສິມເນາະພໍ່ເນາະ. ໂອ້ ມື້ໜຶ່ງກໍທັງວຽງມາ. ໂດຍ ໂດຍ. ເຂົາໃສ່ກໍມາແກ້ບາ. ໂອ້ ເຂົາມາບານີ້ສ່ວນຫຼາຍບາເລື່ອງຫຍັງພໍ່? ບາເລື່ອງອັນນີ້ແຫຼະ ເລື່ອງໃຫ້ຢູ່ດີມີແຮງ ເພິ່ນກໍບາວ່າ ໂອ້ ຢາກໄດ້ນັ້ນໄດ້ນີ້ນະ. ໂດຍ ໂດຍ ໂດຍ. ບໍ່ເຄີຍໄດ້ກໍໃຫ້ໄດ້ນະ. ໂດຍ ໂດຍ ໂດຍ. ເຂົາມາບາຫຼາຍຢູ່ເນາະ. ເອີ ຫຼາຍຢູ່. ໂດຍ. ຫຼັງຈາກເປັນໄປຄືຈັ່ງຊັ້ນ ແລ້ວກໍມາບາຮອດກຳນົດກົດເກນເດ້. ໂອ້ ກໍພໍເຊື່ອຢູ່ດອກ ເປັນອະນິຫານດຽວ ສິ່ງທີ່ວ່າເຮົາຈັບຖືນະ ຄືວ່າ. ໂດຍ ໂດຍ ໂດຍ. ຄັນວ່າເຊື່ອຖືແລ້ວມັນກໍ ເອີ ຮະ. ໂອ້ ເພິ່ນນີ້ເຮັດວຽກໄດ້ເນາະພໍ່ເນາະ. ເອີ ຕີກອງຕີຫຍັງໄດ້ເນາະ. ໄດ້ແລ້ວ ມັນກິນເດ້. ໂດຍ ໂດຍ ໂດຍ. ບໍ່ຕື່ນກໍຕີກັບເພິ່ນອີກແລ້ວ. ໂອ້ ແຕ່ວ່າມີຜູ້ ໂອ້ ເພິ່ນນີ້ຍັງແຂງແຮງຕະຫຼອດເນາະພໍ່ເນາະ. ເອີ ເຊື່ອຍັງບໍ່ມີໄຂ້. ໂດຍ ໂດຍ. ໂອ້ ບໍ່ໄດ້ໄຂ້ຈັກເທື່ອບໍ່? ບໍ່. ໂອ້ ຍັງແຂງແຮງໄດ໋ເພິ່ນ. ໂອ້ຍ ຫາກຜົມຂາວໝົດແລ້ວເນາະພໍ່ເນາະ. ຂາວໝົດແລ້ວ ແກ່ກວ່າອາຈານອີກ. ໂອ້ ອາຈານຫຍັງ ອາຈານກໍ ຈັກໂມງແລ້ວ? ຈັກໂມງແລ້ວ ຈັກບໍ່? 11 ໂມງເຄິ່ງ. ໂອ້ ຈັກເສືອ. 11 ໂມງເຄິ່ງ 11 ໂມງເຄິ່ງ ຈັກເສີຍເນາະ. ໂອ້ ແຂ້ວອອກໝົດແລ້ວເນາະ ແຂ້ວລ່ອນແດ່ແລ້ວເນາະ. ໂອ້ ເພິ່ນຊື້ລຸ້ນອາຈານໃຫຍ່ ເພິ່ນເອົາມາລ້ຽງແຕ່ນ້ອຍ ໆ. ຢູ່ບ້ານໃດ? ຢູ່ຫຼັກ 7 ພຸ້ນ ຂ້ອຍຢູ່ຫຼັກ 7. ຢູ່ບ້ານຫຼັກ 7 ຂ້ອຍຢູ່. ໂອ້ ຫຼັກ 7. ເອີ ເຮັດຫຍັງ? ແຖວຈັດສັນ. ຮະ? ມາແວ່ນີ້ແຫຼະ ມາແວ່ຫາເຈົ້ານີ້ແຫຼະ ມາແວ່ຫາເຈົ້າວ່າເຈົ້າຍັງຢູ່ນີ້ບໍ່? ບໍ່ໜີໄປໃສເນາະ ຢູ່ນີ້ເນາະ. ໂອ້ ບໍ່ໄຂ້ຈັກເທື່ອເນາະ ບໍ່ໄຂ້ຈັກເທື່ອເນາະເຈົ້າເນາະ. ຮະ? ເຈົ້າບໍ່ໄຂ້ບໍ່ໜາວຈັກເທື່ອເນາະ. ນີ້ແມ່ນຮູບປັ້ນພໍ່ທ່ານໃຫຍ່ເນາະ. ນີ້ຮູບປັ້ນເພິ່ນເນາະ ຢູ່ນີ້ເນາະ. ໂອ້ ນີ້ຜູ້ໃສ່ແວ່ນໃໝ່. ໂອ້ ເຈົ້າເຂົ້າໄປກາບຢູ່ບໍ່? ຮະ? ເຈົ້າເຂົ້າໄປກາບເພິ່ນຢູ່ບໍ່? ໂອ້ຍ ໄປທູເພິ່ນຢູ່ບໍ່? ເລື້ອຍໆ ຫຼາຍແລ້ວ. ໂອ້ ບໍ່? ເຈົ້າໄປກາບເພິ່ນເລື້ອຍໆ. ໂອ້ ຄິດຮອດເພິ່ນຢູ່ບໍ່ເຈົ້າ? ຮະ? ເຈົ້າຄິດຮອດເພິ່ນຢູ່ບໍ່? ໂອ້ ເອົາ ບ່າວເຜີຍຊິເຂົ້າໄປກາບຂໍພອນເນາະ ຮູບເໝືອນຂອງພໍ່ທ່ານຄູໝັ້ນ ສີສົມສຸກ. ບ່າວເຜີຍຊິເຂົ້າໄປກາບເບິ່ງ ຂໍພອນນຳເພິ່ນ. ນີ້ຄືຮູບປັ້ນພໍ່ທ່ານໃຫຍ່ຄູໝັ້ນ ສີສົມສຸກ ນີ້ວັດບ້ານສົງ ນະຄອນປາກເຊ ແຂວງຈຳປາສັກ. ນີ້ ນີ້ ໃຫ້ທຸກຄົນໄດ້ເບິ່ງໄດ້ເຫັນຮູບປັ້ນເພິ່ນ. ຂໍພອນນຳເພິ່ນໄດ້ເດີ ທ່ານໃດທີ່ວ່າຢາກມາເນາະ ກາບໄຫວ້ ຫຼືວ່າມາບ່າງມາບົນ ກໍສາມາດມາໄດ້ເດີ ຢູ່ວັດບ້ານສົງ. ໂອ້ ນີ້ເຮືອ ເຮືອພາຍ ເຮືອຊ່ວງຂອງບ້ານສົງໃຫຍ່ ນະຄອນປາກເຊ. ໂອ້ ສາມລຳເນາະ. ເຮືອລຳໃດຫຼົ້ມບໍ່ຫຳ? ຕອນເດັກຊິຮອດໃສ່ໆ ລູກ. ໂອ້ ເຮືອລຳກາງນີ້ບໍ່? ລຳສຸດທ້າຍພຸ້ນ. ເອີ ໂອ້ ຈັກສີພາຍນີ້? 20 ສີພາຍບໍ່? 40 ພາຍ. 40 ສີພາຍ. ໂອ້ ໝໍຊິຮອດເສັ້ນໄຊແລ້ວລົ້ມ. ເຈົ້າເປັນຄົນຢູ່ກັບບ້ານນີ້ບໍ່ຫຳ? ແມ່ນ ເຮົາມາຫຼິ້ນກັບຈົວ. ມາຫຼິ້ນນຳຈົວ. ໂອ້ຍ ບໍ່ຢາກບວດບໍ່ລະ? ເຈົ້າບໍ່ຢາກບວດບໍ່? ຫຶ? ຄືບໍ່ບວດນຳເພິ່ນ? ເປັນໝູ່ຈົວນ້ອຍບໍ່? ມາຫຼິ້ນນຳເພິ່ນຊື່ໆ. ໂອ້ ນີ້ ອໍ ເຮືອເພິ່ນງາມອີ່ຫຼີເນາະ ເຮືອຊ່ວງ ຢູ່ວັດບ້ານສົງເດີນີ້. ເປັນເຮືອ ໜ້າຈະຫຼາຍປີສົມຄວນນີ້ທຸກຄົນ. ນີ້ ລຸ້ນ 33 ສີພາຍ ລຸ້ນ 40 ສີພາຍ ຄືຊິແມ່ນເລີຍ. ນີ້ ເຮືອຍາວ ເຮືອຊ່ວງ. ຫໍຮູບປັ້ນພໍ່ທ່ານຄູໝັ້ນເພິ່ນ. ເບື້ອງຫຼັງນີ້ກະຊິເປັນສິມເດີ ພະທາດສິມມາທຸກຄົນ. ນີ້ດ້ານຫຼັງ ທາງຂ້າງນີ້ກະຊິເປັນກຸຕິ ເປັນບ່ອນພັກຂອງອັນນ່າ ທ້າວລຸນເນາະ ຜູ້ທີ່ວ່າເພິ່ນເປັນຄົນສະຕິບໍ່ດີປານໃດຫັ້ນນະທຸກຄົນ ທີ່ວ່າຍາທ່ານຄູໝັ້ນເພິ່ນເອົາມາລ້ຽງແຕ່ນ້ອຍໆ. ເອົາ ບ່າວເຜີຍກະຊິຂໍລາກັບກ່ອນບາດນີ້. ຂອບອົກຂອບໃຈທີ່ເຂົ້າເບິ່ງເຂົ້າຊົມ ກົດຕິດຕາມໃຫ້ກຳລັງໃຈຊ່ອງບ່າວເຜີຍເດີ. ຂໍຢູ່ດີມີແຮງເບິດສູ່ຜູ້ສູ່ຄົນ.